ໄດ້ຊ່ວຍມັນມາເຖິງຈຸດນີ້ແລ້ວ ຖືວ່າໂອກາດມັນຊິລອດກໍສູງ 99.9%. ໄປເນີ ໄປເນີ ໄປເນີ. ສະບາຍດີ ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມນະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ຕອນນີ້ກະຢູ່ໄຮ່ຢູ່ສວນຄືເກົ່າ ຄືມື້ນີ້ຝົນຕົກແຮງເນາະ ຝົນໝົດມື້ນະທຸກຄົນ. ຕອນນີ້ກໍຮູ້ສຶກວ່ານີ້ ເບິ່ງທ້ອງຟ້າມືດຄຶ້ມຢູ່ ຮູ້ສຶກວ່າມັນໜ້າຈະຕົກອີກເນາະ ແຕ່ຕອນຄ່ຳໆນີ້ໜ້ອຍໜຶ່ງເນາະ. ຄືຕອນນີ້ເຮົາກໍຢູ່ໄຮ່ຢູ່ສວນຄົນດຽວ ເຫັນບໍ່ ຢູ່ບ້ານສວນ ຝົນຕົກແບບນີ້ກໍອອກໄປໃສບໍ່ໄດ້ຫັ້ນນະ ເຮົາກໍຈະອາໄສຢູ່ແຕ່ພີ້ເລີຍເນາະ ຫາຢູ່ຫາກິນຕາມພູຕາມປ່ານີ້ເຊັ່ນເຄີຍເນາະ. ເພາະວ່າຢ່າງທີ່ບອກໄປ ຢ່າງທີ່ເຫັນຫຼາຍໆຄລິບເນາະ ຢູ່ໃກ້ໆນີ້ຄ່ອນຂ້າງແບບວ່າອຸດົມສົມບູນນະ ເລື່ອງທຳມະຊາດເນາະ ຫຼາຍໆຢ່າງຍັງຖືວ່າອຸດົມສົມບູນຢູ່. ກໍເລີຍວ່າເລື່ອງຖ້າວ່າມີເຂົ້າສານຢູ່ພີ້ແລ້ວນະ ບໍ່ອຶດບໍ່ຍາກເນາະເລື່ອງກິນຫັ້ນນະ ເພາະວ່າເຮົາກໍເອົາເຂົ້າສານມາໄວ້ຢູ່ແລ້ວນະ ມີແຕ່ວ່າໄປຫາກິນແນວອັນອາຫານຫັ້ນເນາະ ມັນມີຫຼາຍພີ່ນ້ອງ ບໍ່ເປັນສັງເນາະ. ຄືມື້ນີ້ເຮົາຊິມາປ່ອຍຄອບຄົວເຈົ້າເຕົ່າເດີ ຄືພໍດີມື້ກີ້ເຮົາໄປຊື້ອັນ ແມ່ນຫຍັງກໍເຂົາວ່າຄົກນະ ຄົກກັບສາກຕຳ ແລ້ວກໍໄປຊື້ອັນ ພວກອັນເກືອແປ້ງນົວ ເຂົ້າໄປໃນເມືອງພຸ້ນໜ້ອຍໜຶ່ງ ແລ້ວກໍເຫັນອັນຊາວບ້ານເຂົາຂາຍຢູ່ ຊາວບ້ານເຂົາຈັບມາຂາຍຫັ້ນນະ ເຂົາໄປໄຕ່ກົບໄຕ່ຂຽດອີ່ຫຍັງບໍ ແລ້ວກໍເຫັນເນາະ ເປັນຄອບຄົວເລີຍ ມີສີ່ຕົວ ບໍ່ຮູ້ວ່າເປັນຄອບຄົວດຽວກັນບໍ່ເນາະ. ເຮົາກໍເລີຍວ່າຂໍເນາະ ຂໍຊື້ຕໍ່ນຳເຂົາມານະນີ້. ຢ່າງທີ່ບອກໄປ ອັນນີ້ກໍປະຕິເສດບໍ່ໄດ້ເລີຍ ເພາະວ່າຊາວບ້ານເຂົາກໍບໍ່ມີອາຊີບແມ່ນຫຍັງນະ ເຂົາສ່ວນຫຼາຍກໍຈະຫາແບບນີ້ມາກິນແດ່ ຖ້າວ່າເຫຼືອເຂົາກໍຊິໄປຂາຍແບບນີ້ແຫຼະ. ຄືເຮົາບໍ່ໄດ້ສົ່ງເສີມກັນແບບວ່າຊື້ຂາຍສັດປ່າແມ່ນຫຍັງ ແຕ່ວ່າເຮົາເຫັນວ່າມັນເປັນຕາສົງສານຫັ້ນນະ ດຽວເຂົາຊື້ໄປເຂົາກໍຊິໄປເຮັດເປັນອາຫານຫັ້ນນະ ເຮົາເສຍດາຍມັນເນາະ ເຮົາກໍເລີຍວ່າຖ່າຍຊີວິດຂອງມັນຂຶ້ນມາ. ນີ້ ດຽວເທບເບິ່ງ ມັນລຳບາກໜ້ອຍໜຶ່ງ ເພາະວ່າເຮົາຖ່າຍຄົນດຽວເດີ. ຢ່າງທີ່ບອກໄປເນາະ ເຮົາບໍ່ໄດ້ສົ່ງເສີມການຊື້ຂາຍສັດປ່າໃດຫຍັງໃດ ແຕ່ອັນນີ້ ຖ້າເຫັນວ່າມັນສົງສານມັນຫັ້ນນະ ສົງສານມັນ ເຮົາກໍເລີຍເອົາມາ ມີສີ່ຕົວຢູ່ໃນນີ້ແຫຼະ ດຽວຊິເອົາໄປປ່ອຍ. ມັນຈະເປັນເຕົ່ານ້ຳ ເຕົ່ານ້ຳນະ ຂະໜາດນ້ອຍໆຫັ້ນ ເຕົ່ານ້ຳຫ້ວຍ ເຕົ່ານ້ຳຈືດນະ ຢູ່ໃນນີ້ ແປັບໜຶ່ງ. ໂອ້ຍ ລຳບາກ ບໍ່ມີຕາກ້ອງ ພີ່ນ້ອງເອີຍ. ມີສີ່ຕົວເດີ ໄອ້ເຕົ່າ ໄອ້ເຕົ່າຂອງສັນ. ຄືອັນອື່ນເຮົາກິນ ແຕ່ວ່າຄືເຕົ່າຢ່າງນີ້ເຮົາບໍ່ກິນ ມັນເປັນສັດທີ່ແບບມີອາຍຸຍືນນະ ຖ້າຄົນບໍ່ໄປທຳລາຍບໍ່ ຊິມີອາຍຸຍືນ. ນີ້ເຕົ່າ ເຫັນບໍ່ ສີ່ຕົວ ສີ່ຕົວ ໜ້າຈະເປັນຄອບຄົວດຽວກັນ ບໍ່ຈັກ ເຮົາກໍບໍ່ຮູ້ນະ. ອັນນີ້ຈະເປັນເຕົ່ານ້ຳຈືດນະ ບໍ່ແມ່ນເຕົ່າພູເຂົາເດີ ນີ້ເປັນເຕົ່າຢູ່ໃນນ້ຳ ຫາກິນປູກິນປາພວກນີ້ແຫຼະ. ມີສີ່ຕົວ ຢູ່ໃນນີ້ອີກສອງຕົວເນາະ. ໂອເຄ ເຮົາຊິໄປປ່ອຍ ມັນຈະຢູ່ບ່ອນທີ່ມີບວກໜ້ອຍໜຶ່ງຫັ້ນນະ ພວກນີ້ນະ ຢູ່ນ້ຳຫ້ວຍ. ນີ້ ໂອ້ ຄລິບນີ້ຈະອອກມາເປັນແບບໃດບໍ່ຮູ້ເດີ ໄອ້ສວນມາພີ້ໄປ ມາ ໄປປ່ອຍນ້ອງເຕົ່າໄປ ໄປ ມາໄປ ສວນ ເຮົາຊິເອົາໄປປ່ອຍນີ້ ບ່ອນໃກ້ໆສວນເຮົານີ້ແຫຼະ. ໂອ້ ຖືວ່າເປັນການທຳບຸນເນາະ ໂອກາດທີ່ເຮົາມາປ່ອຍພີ້ລະ ໂອກາດມັນຊິລອດ 90% ຫັ້ນແຫຼະນະ. ຖ້າວ່າເຮົາບໍ່ຊື້ມາ ຄືມື້ນີ້ເຮົາບໍ່ຊື້ມາຫັ້ນນະ ໂອກາດຊິເຂົ້າໄປປາກທ້ອງຂອງອັນຄົນຫັ້ນນະ ສູງ 90% ຄືກັນເນາະ. ນີ້ຖືວ່າຮອດພີ້ແລ້ວກໍ ໂອກາດມັນຊິລອດກໍສູງຫັ້ນນະ. ແລ້ວກະອັນສົມມຸດວ່າເຮົາປ່ອຍໄປແລ້ວ ມີຄົນມາຈັບນີ້ ພີ້ມັນບໍ່ຈັບຢູ່ແລ້ວ ຖ້າວ່າມັນບໍ່ໄປບ່ອນອື່ນເນາະ ມັນເປັນເຂດຂອງເຮົາເດ້ ເຂົ້າໃຈນະ. ໂອກາດລອດກໍຈະສູງຫັ້ນນະ. ໂອເຄ ເຮົາຊິໄປປ່ອຍບ່ອນນີ້ ວນມາ ໄປປ່ອຍນ້ອງ ໃຫ້ມັນຫາກິນ ເພາະວ່າມັນສ່ວນຫຼາຍມັນຈະກິນປູ ຈະກິນປາ ຈະກິນພືດທີ່ໃກ້ໆນ້ຳຫັ້ນນະ ໃກ້ໆສາຍນ້ຳ. ໄອ້ສວນ ລືມອັດປະຕູ ໄກ່ເຂົ້າໝົດພຸ້ນ. ໄປ ໄປໄລ່ໄກ່ໄປ. ນີ້ ນອນຢູ່ສວນກໍຈະມີບັກສວນນີ້ ໄອ້ສວນນີ້ຢູ່ເປັນເພື່ອນເນາະ ບໍ່ເຫງົາເລີຍ ມັນຈະອົບອຸ່ນນະ ເວລາມີຫຍັງມາມັນກໍເຫົ່າຫອນເດ້. ໂອ້ ມາ ເຊີນມາ ລົງມາພີ້ ລົງມາເລາະ. ນີ້ ໂອ້ ຮູ້ສຶກວ່າມີປານ້ອຍມີຫຍັງຫຼາຍນະຢູ່. ນີ້ບ່ອນທີ່ເຮົາຊິກຽມຈົກໜອງນີ້ ຈົກໄປເຄິ່ງໜຶ່ງແລ້ວປະເຄິ່ງໜຶ່ງ ເໝາະແກ່ກັນ ມັນຢູ່ເລີຍນີ້. ໂອເຄ ແປັບໜຶ່ງ ເຮົາຕັ້ງກ້ອງກ່ອນ. ນີ້ທຸກຄົນ ມີສີ່ຕົວ ສີ່ຕົວ. ໂຕນີ້ໜ້າຈະເປັນລູກຂອງມັນນະ ເຫັນບໍ່? ຄືລັກສະນະເຕົ່ານ້ຳເນາະ ເຕົ່ານ້ຳ ເຕົ່ານ້ຳຈືດນະ ສ່ວນຫຼາຍມັນ ອາຍຸ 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 ຕົກ ຕົກ. ຫົວມັນຈະຫຸບເຂົ້າໄປຄືພວກປາຟານະ. ນີ້ ຫົວມັນຈະຍຸບເຂົ້າໄປໃນໄດ້ ບໍ່ຄືເຕົ່າ ພວກເຕົ່າເຫຼືອງ ເຕົ່າພູເຂົາ ມີຫຍັງເນາະ. ມີສີ່ຕົວ ສີ່ຕົວ. ໂອ້ຍ ເຫັນບໍ່? ເຫັນເນາະ ເຮົາຊິປ່ອຍໄວ້ນີ້ແຫຼະ ແລ້ວໃຫ້ມັນອອກໄປຫາກິນເອງເນາະ. ໃຫ້ ຊິໄປແລ້ວ ຊິໄປໃສກໍແລ້ວແຕ່ມັນເນາະ. ຖືວ່າເຮົາໄດ້ຊ່ວຍມັນມາເຖິງຈຸດນີ້ແລ້ວ ຖືວ່າມັນ ໂອກາດມັນຊິລອດກໍສູງ 99.9 ເປີເຊັນ. ໄປເນີ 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 ໄປ ໄປເນີ ໄປເນີ ໄປ. ຫົວອອກແລ້ວ ໄປ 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 ໄປໃສກໍແລ້ວແຕ່ພວກເຈົ້າເດີ. ໂຊກດີນະ. ເຫັນປະ? ມັນຈະມີປາຊິວ ປາແມ່ນຫຍັງ ປາກັ້ງແມ່ນຫຍັງຫຼາຍນະ ປູແມ່ນຫຍັງເນາະ. ໂຕໜຶ່ງລອຍໄປລະ. ໂອ້ ມັນເຂົ້າໄປຕົມ. ໂອ້ ວິທີຂອງມັນລະນີ້. ໂຕໜຶ່ງເຂົ້າໄປຕົມລະ ກຳລັງໄປ ເຫັນປະ? ໂອ້ ນີ້ເວີຍ ເຂົ້າໄປຂີ້ຕົມໝົດ. ຍັງໂຕໜຶ່ງ. ສັງເກດເບິ່ງ ສອງໂຕມັນເຂົ້າໄປຕົມເລີຍ ຄືພວກປາອຽນ ປາອຽນ ພວກອຽນຫັ້ນນະ ພວກປາໄຫຼຫັ້ນນະ. ເບິ່ງເວີຍ ມັນຍຸບໆ ແບບວ່າເຮັດຮູເຂົ້າໄປໃນຫັ້ນນະ ຂີ້ຕົມ. ຍັງໂຕໜຶ່ງ ກຳລັງງົງໆຢູ່ວ່າ ກູໄດ້ໄປແລ້ວຫັ້ນນະ. ໄອ້ສວນ ໄອ້ສວນ ໂອ້ ໄອ້ສວນ ໄອ້ສວນເປັນຜູ້ຊົມທີ່ດີ. ໂອ້ ຫາເຫັນເດ້ນີ້. ຄືປົກກະຕິນີ້ ເວລາເດີນປ່ານີ້ຈະເຫັນແຕ່ເຕົ່າພູເຂົາຫັ້ນນະ. ອັນນີ້ຫາເຫັນເດ້ນີ້. ໂຕນີ້ຄ່ອນຂ້າງຫຼາຍຢູ່ພີ້ເນາະ ມີຫຼາຍຢູ່ໃນນ້ຳນະ. ແຕ່ວ່າເຮົາກໍເປັນຫ່ວງມັນ ຄົນມັນຊ້ານະ ບໍ່ຄືສັດອື່ນເນາະ. ໂຕນີ້ຄ່ອນຂ້າງແບບວ່າຈັບງ່າຍ ກໍເລີຍວ່າສ່ຽງຕໍ່ການສູນພັນຫັ້ນນະ. ຊ່ວງນີ້ກໍມັນບໍ່ສ່ຽງດອກ ແຕ່ວ່າດຽວອີກ 10 ປີ 20 ປີຂ້າງໜ້າ ຖ້າເຮົາບໍ່ຮັກສາດຽວນີ້ນະ ມັນຈະສ່ຽງ. ນີ້ເຫັນບໍ່ຫົວມັນ ເຕົ່ານ້ຳຈືດ ເຕົ່ານ້ຳຈືດ. ເຮົາລ້ຽງໄກ່ ເຮົາລ້ຽງໄກ່ໄວ້ແລ້ວກໍເວລາອັນໄດ້ຍິນສຽງໂຕໄກ່ປ່າຂັນນະ ມັນກໍຈະຂັນຕອບ ເຫັນບໍ່? ໄອ້ສວນໂອ້ ໜີ ໜີ ມາພີ້ ມາພີ້ ມັນຢ້ານເຮົາ. ໄປ ປະນີ້ແຫຼະ ໄປ. ໂຊກດີເດີ ໄອ້ສວນ ມາພີ້ໄປ. ຊວນ ໂອ້ ຊວນມາ ມາ ມາ ອອກມາໄວ ປະນ້ອງເຂົາຢູ່ນີ້. ໄປ ມາໄວ ລົງມາໄວ. ຊິນັ່ງເບິ່ງພີ້ໜ້ອຍໜຶ່ງກ່ອນ. ສາມໂຕແລ້ວ ມັນເຂົ້າໄປຂີ້ຕົມໝົດລະ ຍັງໂຕໜຶ່ງ ນີ້ຫັ້ນ. ມັນຈະຫາກິນຢູ່ໃນນ້ຳ ແລ້ວກະຢູ່ໃກ້ໆແຄມນ້ຳແບບນີ້ແຫຼະ. ສ່ວນຫຼາຍມັນຈະຢູ່ຕາມຕົມນະ ຕາມຂີ້ຕົມ ຕາມບວກຫັ້ນເນາະ ຄືພວກອັນໂຕອຽນ ມີຄວາມຄ້າຍກັນເລີຍ. ໄປ ໄປບ່ອນນອນພີ້ ໄປ ກັບ ກັບໄປ. ເອົາ ຈັບອັນນີ້ ເອົາ ກັດ. ເຮົາລືມບ່ອນປົດເກີບ ໂອ້ ພຸ້ນ ປົດເກີບກ່ອນພີ່ນ້ອງ. ຖືວ່າເຮົາໄດ້ເຮັດໜ້າທີ່ຂອງເຮົາດີທີ່ສຸດແລ້ວເນາະ. ຊິລອດຫຼືບໍ່ລອດກໍແລ້ວແຕ່ລາວເນາະ ແລ້ວແຕ່ເຂົາ ແລ້ວແຕ່ ເພາະວ່າເຮົາເຮັດດີສຸດແລ້ວນະ. ໂອເຄ ໄປ ໄປສວນໄປ. ມາໄວ້ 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 ມາໄວ້. ມາໄວ້ ມາ. ອາລຸ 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 ມາໄວ້. ໜອງກໍຍັງບໍ່ທັນຂຸດແລ້ວເທື່ອພີ່ນ້ອງເອີຍ. ຄືຢູ່ບໍ່ຢູ່ ລົດແມັກໂຄຫັ້ນມາເພເນາະ ມາເພລະຫວ່າງທາງ ກໍເລີຍວ່າໂຈະໄປ ລໍໃຫ້ເອົາຄັນໃໝ່ມາກ່ອນ ອີກປະມານ 2 ອາທິດພຸ້ນແຫຼະ ເຖິງຈະໄດ້ເນາະ. ດຽວນີ້ບັນຫາຄ່ອນຂ້າງວິກິດຫຼາຍ ໂອ້ ບໍ່ຢາກເວົ້າເນາະ ແຕ່ຊິວ່າເຮົາຈົ່ມອີກ ຄ່ອນຂ້າງວິກິດຫຼາຍ ຢ່າງຫຼາຍຄົນຮູ້ຫັ້ນແຫຼະເນາະ. ເມືອງລາວກຳລັງເຈີກັບສະຖານະການແບບຄ້າຍໆຄືພວກເວເນຊູເອລາເບາະເນາະ ພວກນີ້ແຫຼະ ສີລັງກາເບາະ ພວກນີ້ນະ ຊິມບັບເວເບາະເນາະ ຄ້າຍໆກັນເລີຍ. ດຽວອີກບໍ່ເກີນ 2 ປີ ຖ້າສະຖານະການເປັນແບບນີ້ຕໍ່ໄປນະ ພັງ ລົ້ມສະຫຼາຍແນ່ນອນເນາະ. ເປັນຫ່ວງຢູ່ ເປັນຫ່ວງ ຖ້າຢູ່ພູຢູ່ປ່າແບບນັ້ນກໍເປັນຫ່ວງເນາະ. ບໍ່ຮູ້ວ່າບ້ານເມືອງຊິເປັນຈັ່ງໃດໃນອະນາຄົດຫັ້ນນະ ແຕ່ວ່າເຊື່ອວ່າຜູ້ຫຼັກຜູ້ໃຫຍ່ເພິ່ນເນາະ ຜູ້ຫຼັກຜູ້ໃຫຍ່ໃນບ້ານເມືອງເຮົານະ ໜ້າຈະເນາະ ເຂົາໜ້າຈະຫາທາງແກ້ໄຂຢູ່ຕອນນີ້. ເປັນຫ່ວງ ໂອ້ ໄຟເງິນເຟີ້ເບາະນີ້ ເພີ່ມເປັນ 59 ເປີເຊັນ ຫຼາຍໆຢ່າງເນາະ ຄ່າຄອງຊີບແພງ ເງິນເຟີ້ ແລ້ວກໍຫຼາຍໆຢ່າງເນາະ ບໍ່ເວົ້າລະ. ໂອເຄເນາະ ນີ້ກໍຈະເປັນການປ່ອຍໂຕເຕົ່າກັບຄືນສູ່ທຳມະຊາດ. ຊິລອດຊິຕາຍກໍຄ່ອຍວ່າກັນໃໝ່ ໄວ້ເຈີກັນທຸກຄົນຄລິບໜ້າເນາະ. ສະບາຍດີ. ອາບນ້ຳອາບທ່າແລ້ວກໍເຮົາກໍຊິໄດ້ກຽມເຂົ້ານອນ ເພາະວ່ານອນເຊົ້າເດີ ເວລາຢູ່ປ່າ ຖ້າວ່າບໍ່ໄປໃສ ຄືມື້ນີ້ຝົນ ດຽວນີ້ເຮົາກໍບໍ່ຢາກອອກໄປໃສນະເນາະ. ສະບາຍດີ.